ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ເອົາ ມື້ນີ້ກະສາວສີກະຈະມາຕອບເມ້ນນີ້ເນາະທຸກຄົນ. ເມ້ນນີ້ເພິ່ນບອກວ່າ ທຳຢູທູບຢູ່ທີ່ລາວໜ້າຈະລວຍນະ ແບບວ່າແນະນຳນະ ເປັນຫຍັງຄືບໍ່ໄປເຮັດ ມັນໜ້າຈະລວຍ ເຮັດຢູ່ລາວ. ທຸກຄົນ ມັນກະແລ້ວແຕ່ສາຍເນາະ ບາງຄົນສາຍກິນ ສາຍທ່ຽວ ສາຍບຸນ ສາຍຫຍັງເນາະ ມັນກະຂຶ້ນຢູ່ກັບດວງຂອງຄົນນັ້ນເນາະ ແລ້ວກະບໍ່ແມ່ນດວງນະທຸກຄົນ ແບບວ່າການທີ່ເຮົາຈະໄປນັ້ນໄປນີ້ນີ້ ຍິ່ງສາຍບຸນນະ ມັນຕ້ອງໃຊ້ເງິນແຫຼະທຸກຄົນເນາະ ໄປຖ່າຍ ເວລາເຮົາໄປ ເຮົາກໍຕ້ອງໃຊ້ເງິນແມ່ນບໍ່? ບາງຄົນກະເຂົາມີແລ້ວນະທຸກຄົນເນາະ ນັ້ນແຫຼະ ແຕ່ສຳລັບສາວສີວ່າເຮັດຢູ່ລາວບໍ່? ຄືຕອນສາວສີຢູ່ບ້ານກະເຫັນບໍ່ທຸກຄົນ ແທບຈະບໍ່ໄດ້ໄປທາງໃດເລີຍ ຢູ່ແຕ່ບ້ານເນາະ ຄືຖ່າຍແຕ່ແບບປູກຜັກ ລ້ຽງໄກ່ໄປຊັ້ນນະ ອອກນອກພື້ນທີ່ກະອອກດ້າມຊົ່ວຄາວ ຂອງແບບນີ້ຫາມັນຕ້ອງໄປຕະຫຼອດ ແລ້ວກະຖ່າຍແບບສະໝ່ຳສະເໝີເນາະ ໃນການຖ່າຍ ສົມມຸດວ່າໃນໃຈນີ້ຄິດຢາກໄປຢູ່ເນາະ ແບບວ່າຄິດໄວ້ ຄິດໃນໃຈຢາກໄປແບບນັ້ນ ກະຄືແບບໄປເບິ່ງທຸກບ່ອນເນາະ ຄືໃນໃຈຢາກໄປທຸກຈຸດຫັ້ນນະທຸກຄົນ ທົ່ວປະເທດລາວ ແບບຢາກໄປຖ່າຍຕາມຊົນນະບົດ ຫຼືໄປທຸກທີ່ຫັ້ນນະ ຢາກໃຫ້ FC ໄດ້ເຫັນເນາະ ແຕ່ໃນການໄປນະ ມັນຕ້ອງໃຊ້ງົບເນາະທຸກຄົນ ເຮົາພັດບໍ່ໄດ້ມີອີ່ຫຍັງເລີຍເນາະທຸກຄົນເນາະ ມີເລັກໆນ້ອຍໆ ພໍໄດ້ແຕ່ອັນນັ້ນ ຄັນຊິໄປພັດເງິນເບິດ ພັດມັນກໍໄປຕໍ່ບໍ່ໄດ້ຈັ່ງຊີ້ນະທຸກຄົນເນາະ. ຄືສາຍບຸນເນາະ ເຂົາເຈົ້າໄປຕະຫຼອດ ແຕ່ວ່າເຂົາເຈົ້າມີແບບຜູ້ໃຫຍ່ເຂົາເນາະ ຄ້າຍໆແບບຜູ້ໃຫຍ່ເພິ່ນຢາກຊ່ວຍເຫຼືອຄົນນີ້ ເພິ່ນກໍເອົາໃຫ້ຄ່ານ້ຳມັນ ຄ່າເດີນທາງຈັ່ງຊີ້ນະທຸກຄົນເນາະ ໃຫ້ຄ່າເມື່ອຍເນາະ ສົມມຸດວ່າເພິ່ນຈະຝາກໄປໃຫ້ອັນນ້ອງຄົນໃດຄົນໜຶ່ງທີ່ແບບກຳລັງຕົກທຸກໄດ້ຍາກໃຫ້ໄປຊ່ວຍເນາະ ບາງເທື່ອເພິ່ນກໍແບບເອົາໃຫ້ອີກຄົນໜຶ່ງໄປ ແລ້ວເພິ່ນກໍເອົາໃຫ້ຄ່າເດີນທາງຈັ່ງຊີ້ນະທຸກຄົນ ອັນນັ້ນເຂົາເຈົ້າໄປໄດ້ເນາະ ແຕ່ວ່າຢູ່ຝັ່ງລາວນະ ຄັນສາຍບຸນນີ້ເຂົາເຈົ້າກໍປິດໄປຫຼາຍຄົນແຫຼະເນາະທຸກຄົນ ບາງເທື່ອເຮົາໄປຕະຫຼອດ ເງິນຄຳອີ່ຫຍັງເຮົາກໍເບິດ ຍອດວິວອີ່ຫຍັງມັນກໍບໍ່ຂຶ້ນພີດ ມັນກໍການຮັບຊົມມັນກໍໜ້ອຍຈັ່ງຊີ້ນະ ມັນກໍໄປຕໍ່ບໍ່ໄດ້ເນາະທຸກຄົນ ບາງຄົນທີ່ໄປຕໍ່ໄດ້ກໍຄືແບບເຂົາເຈົ້າກໍໄປຕະຫຼອດ ມີແບບມີຜູ້ສະໜັບສະໜູນ ເວົ້າໄດ້ກັນເນາະ ແບບມີຜູ້ຢູ່ເບື້ອງຫຼັງ ມັນກໍເລີຍໄປຕໍ່ໄດ້ ຢ່າງເຊັ່ນເຮົາ ຄັນຊິໄປເຮັດກັບ ຄືແບບໂຕເຮົາເອງຈະຮູ້ດີທີ່ສຸດແຫຼະທຸກຄົນ ມັນກໍບໍ່ມີໃຜບໍ່ຢາກເຮັດດອກເນາະ ແບບນັ້ນຫັ້ນນະ ແຕ່ດ້ວຍເລື່ອງແບບກຳລັງກັບກຳລັງຊັບເນາະ ມັນບໍ່ອຳນວຍນະທຸກຄົນ ມັນກໍເລີຍເຮັດບໍ່ໄດ້ເນາະ ຄັນແບບຢູ່ບ້ານຖ່າຍໝໍ່ໆແມະໄປຖ່າຍ ຖ່າຍນັ້ນຖ່າຍນີ້ ມັນກະວິວບໍ່ຂຶ້ນ ເຮົາກະຊິເອົາເວລາໃດໄປທຳງານແບບຫາເງິນຈັ່ງຊີ້ນະທຸກຄົນ ເຂົ້າໃຈບໍ່? ມັນເວົ້າຍາກເນາະ ຄັນແບບຊີວິດຄົນຄົນໜຶ່ງ ຄັນແບບບາງເທື່ອມັນຕິດຂັດໄປແລ້ວຫັ້ນນະທຸກຄົນ ການທີ່ເວົ້ານີ້ມັນກໍອາດຈະງ່າຍໄປເບິດເນາະ ເວລາເຮົາໄປລົງມືນີ້ມັນກໍຈະຍາກຢູ່ທຸກຄົນເລີຍເນາະ. ອັນນີ້ກໍບໍ່ແມ່ນວ່າສາວສີບໍ່ຢາກເຮັດເນາະ ມັນກໍຢາກເຮັດແຫຼະ ເພາະວ່າສາວສີກໍອັນມັກການແບບຖ່າຍຄລິບໂພສນີ້ນະ ແຕ່ວ່າມັນກໍເປັນແບບບ້ານໆເນາະ ຂອງສາວສີ ມັນເປັນແບບຊີວິດແບບປະຈຳວັນ ມັນກໍເລີຍແບບບໍ່ໄປບໍ່ມາເນາະທຸກຄົນເນາະ. ສາວສີກໍພໍນັ້ນຢູ່ ມັນບໍ່ໄປບໍ່ມາ ກໍເລີຍແບບນີ້ແຫຼະ ຕັດສິນໃຈມາທຳງານກ່ອນຫັ້ນແຫຼະທຸກຄົນ. ບາງເທື່ອມີເລື່ອງລາວອີ່ຫຍັງ ຫຼືອີ່ຫຍັງ ສາວສີກໍຍັງມາອັບເດດມາເວົ້າສູ່ຟັງເນາະ ແຕ່ວ່າຄັນແບບມັນກໍບໍ່ຄ່ອຍອັນນັ້ນປານໃດເນາະ. ນະ ເພິ່ນຄືວ່າບໍ່ເຮັດຢູ່ລາວພຸ້ນນະ ກໍເຫັນຫຼາຍຄົນເຮັດນະ. ອັນນີ້ສາວສີກໍຍິນດີນຳເນາະ ຄົນທີ່ແບບເຂົາເຈົ້າແບບປະສົບຜົນສຳເລັດ ແບບມີ ຈັ່ງໃດນະທຸກຄົນ ພື້ນຖານດີຢູ່ແລ້ວເນາະທຸກຄົນ. ຄັນແບບມີພື້ນຖານດີຢູ່ແລ້ວ ມີຊັບເຂົ້າເນາະ ແບບເງິນເຂົ້າ ມັນກໍສາມາດເຮັດໄດ້ເນາະທຸກຄົນ ແບບນັ້ນນະ. ຄືເພິ່ນແນະນຳເນາະວ່າເປັນຫຍັງຄືມາທຳງານຢູ່ໄທຫັ້ນນະ ຄືບໍ່ໄປເຮັດ ຖ່າຍຢູທູບອີ່ຫຍັງຢູ່ລາວ ຄືຈະລວຍເນາະ. ນັ້ນແຫຼະ ມັນແລ້ວແຕ່ແນວທາງຂອງໃຜຂອງມັນເນາະທຸກຄົນ. ບາງຄົນກະເຮັດແລ້ວກະປັງເນາະ ບາງຄົນເຮັດແລ້ວກະປັງ ບາງຄົນເຮັດແລ້ວກະບໍ່ປັງ ກະໄປຕໍ່ບໍ່ໄດ້ເນາະທຸກຄົນ. ນັ້ນແຫຼະ ແຕ່ສາວສີນີ້ ຫຼາຍໆຢ່າງເນາະ ທີ່ມັນບໍ່ອຳນວຍປານໃດຫັ້ນນະທຸກຄົນ. ຄັນວ່າມັນອຳນວຍຈິງໆນະ ສາວສີກໍບໍ່ໄດ້ມາທຳງານຢູ່ແບບນີ້ດອກເນາະ. ຢ່າງເຊັ່ນ ກ່ອນໜ້ານີ້ເນາະ ສາວສີກໍມາຕັ້ງແຕ່ປີ 2017 ເນາະ ເລີ່ມເຂົ້າມາໃນໄທເນາະທຸກຄົນ ເພາະວ່າປີ 2016 ນີ້ກະຮຽນຈົບ ມ.7 ເນາະທຸກຄົນ. ໂຕສາວສີເອງນີ້ ຮຽນຈົບ ມ.7 ແລ້ວກະຫາວຽກເຮັດງານທຳຢູ່ລາວແຫຼະ ແຕ່ວ່າມັນບໍ່ໄປບໍ່ມາທຸກຄົນ ເດືອນຊົນເດືອນກະຍັງບໍ່ພໍ ຍັງຢືມກິນດ້ວຍຊ້ຳເນາະ ແບບວ່າຫາວຽກເຮັດງານທຳຢູ່ລາວຫັ້ນນະທຸກຄົນ. ຢູ່ລາວກະໂຮງງານນິຄອນເນາະ ທີ່ຄົນໄທໄປລົງທຶນເນາະ ຢູ່ລາວ ໂຮງງານນິຄອນກໍເຄີຍເຂົ້າ ແຕ່ວ່າມັນບໍ່ໄຫວນຳເຂົ້າກະເນາະທຸກຄົນ. ບໍ່ແມ່ນວ່າບໍ່ສູ້ງານໃດ ແຕ່ວ່າມັນແບບ ເຮົາມານອນກາງເວັນ ແຕ່ເຮົານອນບໍ່ ຈະວ່າຈັ່ງໃດເນາະ ນອນບໍ່ຫຼັບຫັ້ນນະທຸກຄົນ. ນອນກາງເວັນແລ້ວໄປເຮັດວຽກຕອນກາງຄືນນະທຸກຄົນ. ຄືແບບ ຢາກຈະເລົ່າສູ່ຟັງເນາະ ເຫດການທີ່ແບບທຳງານນິຄອນ ກໍກ່ຽວກັບກ້ອງນີ້ ໂຕກ້ອງເນາະທຸກຄົນ. ຫຼາຍຄົນກໍຄືຈະຮູ້ເນາະ ກ້ອງອັນນີ້ມັນກໍ ໂອ້ ລາຄາເປັນ 30,000 40,000 ນະທຸກຄົນ ມັນບໍ່ໄດ້ຖືກໆເນາະ ໂຕກ້ອງນີ້ນະ. ຄືສາວສີຢູ່ພະແນກຂັນສະກູເນາະທຸກຄົນ ແບບວ່າຈັບມາຂັນໆນະ ຄືແບບເຂົ້ານອນຫ້ອງພະຍາບານໜຶ່ງຄັ້ງສອງຄັ້ງນີ້ແຫຼະທຸກຄົນ ຈຳໄດ້ ເພາະວ່າມັນເປັນວິນເນາະ ແລ້ວກໍອ້ວກຫຍັງອອກບາດນີ້ ເພາະວ່າມັນພັກຜ່ອນບໍ່ພຽງພໍ. ສາວສີວ່າຄັນຢູ່ຕໍ່ຄືແບບ ຄືຈະບໍ່ມີຊື່ສາວສີແລ້ວແຫຼະຕໍ່ໄປ ສາວສີຄິດວ່າເນາະ. ບາງເທື່ອກໍອ້ວກແຕກ ແລ້ວກໍບາງເທື່ອກໍແບບຍ່າງອອກຈາກລາຍທີ່ເຮັດຢູ່ນະທຸກຄົນ ໂດຍທີ່ຕົນເອງບໍ່ຮູ້ໂຕ. ບາງເທື່ອມັນງ່ວງແຮງຊີ້ ບາງເທື່ອກໍຂັນງານນະ ຈົນແບບຈົນພັງເບິດນະ ຂັນສະກູລົງມາເນາະ ເຮົາຂັນສະກູໃສ່. ບາງເທື່ອກໍສົ່ງງານໄປ ຍັງບໍ່ໄດ້ຂັນສະກູນຳ ກໍຍັງມີແບບຈັບມາແລ້ວກໍສົ່ງໄປເນາະ ຕອນເຂົ້າຫ້ອງຂຶ້ນກະຕອນກາງຄືນນະທຸກຄົນ ທຳງານກາງຄືນ. ບາງເທື່ອເຮົາຈັບຊິ້ນງານມາ ຍັງບໍ່ທັນຂັນກໍສົ່ງໄປ ສົ່ງໄປ ບໍ່ແມ່ນສົ່ງໄປໃຫ້ໝູ່ ບາງເທື່ອກໍສົ່ງໄປຖິ້ມລົງຖັງຂະຫຍະ ເພາະວ່າທຸກລາຍ ທຸກລາຍມັນຈະມີຖັງຂະຫຍະນ້ອຍຢູ່ຂ້າງໆເນາະ ເຮົາກໍສົ່ງໄປ ບາງເທື່ອປ້ອນລົງຖັງຂະຫຍະ. ມັນແບບໜັກແຮງອີ່ຫຼີ ສາວສີວ່າ ເປັນແບບນີ້ຕໍ່ໄປຄືຈະບໍ່ລອດແລ້ວ ສາວສີວ່າ ກໍເລີຍອອກຈາກຫັ້ນ ອອກຈາກໂຮງງານນິຄອນ ແລ້ວກະໄປງານຂາຍໂທລະສັບຫົວເຫວີຍເນາະ. ໂທລະສັບກະຂາຍຢູ່ພຸ້ນ ມັນກະບໍ່ໄປບໍ່ມາຄືເກົ່າແຫຼະທຸກຄົນ. ເງິນເດືອນກະຕອນນັ້ນກະເບິ່ງແດ່ ປະມານ 300,000 400,000 ກີບນີ້ແຫຼະທຸກຄົນ. ຄິດໄລ່ເບິ່ງເງິນປັດຈຸບັນນີ້ນະ ມັນກະປະມານ 500-600 ຕໍ່ເດືອນ ທຸກຄົນຄິດເບິ່ງເນາະ ກໍບໍ່ຢາກຄິດ. ຕອນນັ້ນກະແບບ ກໍເລີຍແບບຕັດສິນໃຈເນາະທຸກຄົນ ທຳບັດ ທຳພາສປອດ. ຕອນເຮັດບັດນະ ສາວສີຈະເລົ່າໄປ ອັນນີ້ກະ ຄັນແບບວ່າໃຜອັນນັ້ນກະເລື່ອນຜ່ານກໍໄດ້ເດີທຸກຄົນ ແຕ່ວ່າສາວສີຢາກຈະເລົ່າເນາະວ່າເປັນຫຍັງຄືບໍ່ອີ່ຫຍັງຢູ່ລາວນະທຸກຄົນ ບໍ່ເຮັດຢູ່ລາວ. ສາວສີເຫັນຫຼາຍຄອມເມັນແຮງເນາະວ່າເປັນຫຍັງຄືບໍ່ ຢູ່ລາວມັນເປັນອີ່ຫຍັງຈັ່ງຊີ້ນະ ສາວສີຈະເລົ່າສູ່ຟັງເນາະ. ຄືແບບເຮັດແລ້ວມັນກະບໍ່ໄປບໍ່ມາ ເດືອນຊົນເດືອນເນາະ ຕັດສິນໃຈທຳພາສປອດ ຕອນທຳພາສປອດ ໜັງສືເດີນທາງນະ ມີເງິນແຄ່ 1000 ບາດເນາະທຸກຄົນ 1000 ບາດຊິເຮັດອີ່ຫຍັງໄດ້? ຊີວິດຕອນຮຽນຈົບນະທຸກຄົນ ແບບບໍ່ຮູ້ວ່າຈະໄປໃສຕໍ່ ໝູ່ກໍໄປຮຽນຕໍ່ຄົນລະທາງ ໝູ່ໄປຮຽນຕໍ່ ເພາະວ່າເຂົາມີແບບ ພໍ່ແມ່ເຂົາເຈົ້າມີແດ່ຫັ້ນນະທຸກຄົນ ບາງຄົນແບບພໍ່ແມ່ເປັນເຈົ້າເປັນນາຍຈັ່ງຊີ້ນະ ແບບມີລາຍຊື່ກໍເອົາຊື່ເຂົາແບບໃຊ້ເສັ້ນ ໃຊ້ສາຍຫັ້ນນະ ເສັ້ນສາຍວ່າແລ້ວກັນເນາະ. ເຮົາພັດເປັນຄົນແບບປະຊາຊົນທຳມະດາ ພໍ່ແມ່ກໍແບບບໍ່ໄດ້ມີອັນນີ້ໃນສັງຄົມປານໃດເນາະທຸກຄົນ ບໍ່ມີແບບນີ້ປານໃດ ທຳມະດາ ທຳມະດາເນາະ ກໍເລີຍແບບບໍ່ໄດ້ຮຽນຕໍ່ຫຍັງເລີຍ ຈົບ ມ.7 ກໍໄປຫາເຮັດວຽກເຮັດງານ ຫາເຮັດວຽກເຮັດງານກໍແນມໄປທາງໃດ ຕອນນັ້ນມັນກະແບບອັນນັ້ນເບິດເນາະທຸກຄົນ ຕອນນັ້ນຍິ່ງຄືສາວສີເວົ້າ ໜີ້ທີ່ບໍ່ໄດ້ຈຳໃຈສ້າງເນາະ ມັນຕິດຢູ່ໃນໂຕ ຕິດຢູ່ໃນຄອບຄົວຢູ່ ກໍເລີຍແບບເຮັດຈັ່ງໃດດີເນາະ ເອົາ ຕັດສິນໃຈເຮັດບັດມາທຳງານ ມາທຳງານປີແລກນີ້ກໍບໍ່ມີອີ່ຫຍັງເລີຍທຸກຄົນເນາະ ກະເຮັດງານໄປສັກພັກໜຶ່ງ ງານກະຊ່ວງນັ້ນກະໜ້າຈະວັນລະ 200 ກວ່າບາດເນາະທຸກຄົນ ກິນຢູ່ເອງອີກນະທຸກຄົນ ເຊົ່າຫ້ອງນະປະມານ 2400 ເນາະ ເດືອນຊົນເດືອນບາດນີ້ ເພື່ອຈະມາກິນຢູ່ເອງ ໂອ້ ໜັກໜ່ວງທຸກຄົນ ຕອນນັ້ນໜັກໜ່ວງ ມາຕອນແລກກໍເລີຍແບບ ມັນບໍ່ໄຫວ ກໍເລີຍປ່ຽນເນາະທຸກຄົນ ເລື່ອງງານນະເຮັດໄດ້ເນາະ ແຕ່ເບິ່ງ ເຮົາມາເບິ່ງອັນນີ້ ເຮົາກໍເລີຍ ມັນບໍ່ໜ້າໄປ ໄປບໍ່ໄດ້ ກໍເລີຍແບບຕ້ອງປ່ຽນເນາະທຸກຄົນ ນັ້ນແຫຼະສາເຫດທີ່ມາຫັ້ນນະ. ເອົາງ່າຍໆ ຄືພື້ນຖານຂອງແຕ່ລະຄົນນີ້ມັນບໍ່ຄືກັນເດ້ທຸກຄົນເນາະ ຄັນຊິໃຫ້ໄປເຮັດຄືຜູ້ນັ້ນຜູ້ນີ້ ເປັນຄືຜູ້ນີ້ ມັນກະຈະຍາກຢູ່ເນາະ ແຕ່ວ່າເຮົາກະ ຄັນເຮົາມີກຳລັງຊັບ ມີນັ້ນມີນີ້ ເຮົາກໍສາມາດເລືອກເຮັດເລືອກເປັນໄດ້ເບິດນະທຸກຄົນ ບໍ່ວ່າເຮົາຈະເປັນ ບໍ່ໄດ້ໄປຕິດອກວ່າເຮົາເປັນຄົນຈົນ ບໍ່ມີພື້ນຖານອີ່ຫຍັງ ເຮົາເຮັດບໍ່ໄດ້ ເຮົາກໍສາມາດເຮັດໄດ້ຢູ່ ແຕ່ກຳລັງຊັບເຮົາເນາະ ຕອນນັ້ນກໍ ມັນກະນັ້ນແຫຼະ ແລ້ວກະຄືບໍ່ເຮັດຢູ່ລາວພຸ້ນນະ. ນີ້ແຫຼະທີ່ຄຳຖາມທີ່ຫຼາຍຄົນຖາມມານະທຸກຄົນເອີຍ ສາວສີກໍເຄີຍເຮັດແລ້ວ ວຽກງານຢູ່ປະເທດລາວນະ ບໍ່ແມ່ນວ່າບໍ່ເຄີຍເຮັດເນາະ ມັນເຄີຍເຮັດ ແຕ່ ນະ ປັດຈຸບັນນີ້ ເຂົາເຈົ້າຫຼັ່ງມາແຕ່ໄທເນາະ ກໍຄືແບບຄ່າແຮງມັນສູງກວ່າ ວ່າໄດ້ກັນ ສູງກວ່າອັນຢູ່ພຸ້ນສອງສາມເທົ່າ ຫຼາຍເທົ່າວ່າໄດ້ກັນເນາະ ກໍນັ້ນແຫຼະ. ແຕ່ວ່າມັນກໍມີບາງງານນະທຸກຄົນ ທີ່ແບບວ່າ 5-6 ລ້ານ 7-8 ລ້ານເນາະ ອັນທີ່ແບບອັນຄົນຮຽນສູງແດ່ ຫຼືວ່າຄົນຮຽນບໍ່ສູງກໍແບບມັນກໍໜ້ອຍຫັ້ນນະ ວຽກງານນະ ຄົນອື່ນເອົາໄປແລ້ວກໍແລ້ວເນາະ ເງິນເດືອນແບບສູງໆແດ່ ຄືເງິນເດືອນປົກກະຕິທີ່ເຮົາຈະໄປເຮັດໃນຕາມຮ້ານນັ້ນຮ້ານນີ້ຢູ່ນີ້ນະ ອັນ 2 ລ້ານ 2 ລ້ານ 5 ຫຼືບໍ່ກໍ 3 ລ້ານຈັ່ງຊີ້ນະທຸກຄົນ ມັນຢູ່ທີ່ປະມານ 5-6 ພັນ ທຸກຄົນຄິດເບິ່ງ 5-6 ພັນນີ້ ມັນອັນນັ້ນບໍ່ເນາະທຸກຄົນ ແຕ່ຄັນວ່າເຮົາບໍ່ຢາກໄດ້ ບໍ່ຢາກມີເນາະທຸກຄົນ ເຮົາບໍ່ໄດ້ມີພາລະອີ່ຫຍັງເນາະ ມີແຕ່ໂຕຄົນດຽວ ມັນກະຢູ່ໄດ້ນະ ອັນ 5-6 ພັນ ບາງຄົນ ທຸກຄົນ ເງິນດຽວນີ້ຫາ 1000 ບາດນີ້ ໄປຈ່າຍຕະຫຼາດນີ້ ໄດ້ຂອງຍັງບໍ່ຄົບເລີຍ ເບິດແລ້ວ ຫິ້ວມາໜ້ອຍດຽວ ຢາກບອກແບບນີ້ເລີຍເນາະ ຄືກັບໄປມື້ກ່ອນນີ້ຄືກັນ ອັນໄປຈ່າຍຕະຫຼາດເນາະ ເງິນພັນສອງພັນຫາຍແວັບໄປເລີຍ ດຽວນີ້ຂອງອີ່ຫຍັງມັນກໍແພງຫັ້ນນະທຸກຄົນເນາະ ນັ້ນແຫຼະທີ່ແບບ ກໍເລີຍແບບຕັດສິນໃຈ ເອົາ ເຄີຍມາທຳງານຢູ່ໄທ ມັນກໍຖືວ່າໂອເຄຢູ່ ກໍເລີຍກັບມາອີກລອບເນາະ ມາລ່າເງິນບາດວ່າແລ້ວກັນເນາະທຸກຄົນເອີຍ. ຢາກເວົ້າຈັ່ງຊັ້ນຊະ. ແຕ່ວ່າໃນການເຮັດຄລິບ ເຮັດຢູທູບ ເຮັດເຟສອີ່ຫຍັງນີ້ ສາວສີກໍຍັງເຮັດຄືເກົ່າເນາະທຸກຄົນ. ກໍຝາກຕິດຕາມໃຫ້ກຳລັງໃຈແດ່ເນາະທຸກຄົນເນາະ. ເອົ້າ ອັນນີ້ກໍສາວສີກໍມາຕອບຊະນີ້ເນາະທຸກຄົນ, ຕອບຄອມເມັນກໍຕອບຫຼາຍໆເນາະ ຈົນວ່າເມື່ອຍຟັງພຸ້ນແຫຼະເນາະ. ເອົ້າ ອັນນີ້ກໍຈະໄປທຳງານແລ້ວແຫຼະທຸກຄົນເອີຍ. ດຽວຄັນຕອບບໍ່ເບິດກໍເມັ້ນມາຖາມໄດ້ເນາະ. ບາງເທື່ອກໍ ສຳລັບຄົນທີ່ຖາມມາຢາກຮູ້ກ່ຽວກັບສາວສີຫັ້ນນະ, ແຕ່ວ່າຄັນຄົນໃດທີ່ແບບບໍ່ອັນນັ້ນກໍຜ່ານກໍໄດ້ເນາະທຸກຄົນ, ເດີນຜ່ານກໍໄດ້ເນາະ. ໃຫ້ຄົນທີ່ແບບຢາກຟັງຢາກຮູ້ຫັ້ນນະທຸກຄົນ. ເອົາ ສຳລັບຄລິບນີ້ກໍຝາກເປັນກຳລັງໃຈ ກົດໄລ ກົດແຊ ກົດຕິດຕາມເນາະທຸກຄົນ ເພື່ອບໍ່ພາດຄລິບໃໝ່ໆເນາະ. ສຳລັບຄລິບນີ້ ສາວສີກໍຈະຂໍໂຕໄປທຳງານແລ້ວ ໄປກັນເດີ ບາຍບາຍ ສະບາຍດີ.